ຕອນນີ້ຊິມາອະທິບາຍເລື່ອງອັນຫຍິບສິ້ນຫົວກວາຍເນາະ ແບບວ່າເລື່ອງແຕ່ເກົ່າແຕ່ຫຼັງລະເຂົາເຄີຍຫຍິບແບບນີ້ ແຕ່ຄູ່ມື້ນີ້ ສະໄໝຄູ່ມື້ນີ້ມັນທັນສະໄໝແລ້ວ ຖ້າຜູ້ໃດຫຍິບເປັນລະມັນຊິເປັນແບບນີ້ເນາະ. ມັນອາດຊິພຽງກັນຢູ່ແບບນີ້ ລະຫວ່າງຫົວກວາຍນີ້ມັນຊິພຽງກັນ ຄັນຄົນເຮັດເປັນ ຄັນຄົນເຮັດບໍ່ເປັນກໍສະແດງວ່າມັນຊິເປັນແບບນີ້ນີ້ ຄືສິ້ນຜືນນີ້ເນາະ. ຄັນໃຜເຮັດບໍ່ທັນເປັນ ເປັນແຕ່ຫຍິບສິ້ນຊື່ໆ ມັນກໍຊິເປັນແບບນີ້. ຄັນຖ້າຜູ້ໃດເຂົ້າໃຈວ່າ ຫຍິບສິ້ນຫົວກວາຍມັນຕ້ອງມີແບບຂອງມັນ ມັນຕ້ອງມີສູດຂອງມັນ ມັນຕ້ອງເປັນແບບນີ້. ອັນນີ້ຄືສິ້ນຫົວກວາຍສະໄໝໃໝ່ນີ້ ໃນລະຫວ່າງສິ້ນສອງຜືນນີ້ມັນແຕກຕ່າງກັນ ເຫັນບໍ່? ນີ້ ຜືນນີ້ກໍຄືກັນນີ້ ເຫັນບໍ່? ທັນສະໄໝ ຫົວກວາຍທັນສະໄໝ ຫົວກວາຍສະໄໝໃໝ່ ເຮົານຸ່ງໄປແລ້ວມັນຊິພຽງຈືດ ມັນຊິງາມ. ອັນນີ້ພັດວ່າມັນຊິເຢັກຂຶ້ນເນາະ ໂຕນີ້ຫາ ມັນຊິເຢັກຂຶ້ນ ມັນຊິບໍ່ງາມປານໃດໂຕນີ້ນະ. ໂຕແຕ່ເກົ່າອັນນະ ອັນນີ້ໂຕປັດຈຸບັນຄູ່ມື້ນີ້ບັດນີ້. ຖ້າຜູ້ໃດເຂົ້າໃຈຫຍິບສິ້ນຫົວກວາຍ ມັນຕ້ອງຊິເປັນແບບນີ້ ເຮົານຸ່ງມັນກໍງາມ ມັນພຽງກັນເດ້. ຖ້າຜູ້ໃດຢາກຮຽນຫຍິບກະມາຫຍິບເດີ ຜູ້ໃດຢາກຫຍິບກະມາຫຍິບເດີ. ຖ້າຜູ້ໃດຢາກຮຽນຫຍິບກະມາ ຊິສອນໃຫ້ ຍິນດີສອນໃຫ້ເດີ ລະຫວ່າງສິ້ນຫົວກວາຍລຸ້ນໃໝ່ເດີ. ຂອບໃຈ.